ທຳອິດເນາະ ການເລີ່ມສອນນີ້ກໍຄືເອົາກີຕາຂຶ້ນມາສຽບເນາະ, ອັນນີ້ສຽບກີຕາເນາະ, ອັນນີ້ຄືສຽບເຂົ້າຕູ້ແອມເນາະ, ເທົ່ານີ້ເນາະ. ແລ້ວກະເຮົາກົດມາຊີ້ເນາະ, ແປດນີ້ໝາຍເຖິງວ່າເປັນສຽງທີໜຶ່ງຂອງແບ້ງທີແປດເນາະ. ກໍໝາຍຄວາມວ່າອັນນີ້ໄຟມັນບໍ່ຕິດຫຍັງເລີຍ, ສະແດງວ່າມັນບໍ່ໄດ້ຖືກໃຊ້ງານເລີຍເນາະ, ຫຼືວ່າໝາຍເຖິງວ່າເອຟເຟັກມັນປິດເບິດ. ມີແຕ່ເຮົາມາທຳການເປີດເນາະ, ກ່ອນຈະເປີດເຮົາກະຕັ້ງຄ່າເນາະ, ກົດສອງອັນນີ້ ໃຫ້ມັນຂຶ້ນຄຳວ່າ L ເນາະ. ແລ້ວຫຼັງຈາກນີ້ເຮົາກໍກົດເປີດເລີຍເນາະ, ເຮົາຢາກໃຊ້ຕົວໃດ. ຄືສົມມຸດວ່າຕົວນີ້ຣີເວີບເນາະ, ຂ້າພະເຈົ້າຈະເປີດຣີເວີບກ່ອນ. ເປີດຣີເວີບປຶບ ຕົວໃດຣີເວີບ ເຮົາກໍມາເບິ່ງ. ຕົວນີ້ທາມ ຕົວນີ້ຣີເວີບ ນີ້ເນາະ. ຣີມິກ ອັນນີ້ເນາະ, ຣີມິກໝາຍເຖິງວ່າຄວາມດັງຂອງຣີເວີບເນາະ. ດຽວເຮົາຈະເປີດໄວ້ປະມານນີ້ເນາະ ຄວາມດັງ ກໍຖືວ່າດັງແຮງເຕີບເລີຍເນາະ. ໝູນລົງອີກ. ອັນນີ້ເຮົາເປີດຢູ່ປະມານ ຄັນເອົາບ່ອນນີ້ເປັນ 6 ໂມງກະຕຶກ ຕຶກ ເປີດມາປະມານ 7 ໂມງ ແຕ່ເອົາປະມານ 6 ໂມງເຄິ່ງພໍ. ອັນນີ້ນີ້ເປີດໄວ້ປະມານ 9 ໂມງເນາະ. ອັນນີ້ເປັນຣີເວີບເນາະ, ເອຟເຟັກຣີເວີບເນາະ. ເປັນຂັ້ນຕອນທີໜຶ່ງໃນການຕັ້ງສຽງທີໜຶ່ງເດີ. ສຽງທີໜຶ່ງນີ້ຈະເລືອກເປັນສຽງຄລີນເນາະ, ແລ້ວຫຼັງຈາກນັ້ນມາເລືອກ IR ບາດນີ້. ແລ້ວແຕ່ຜູ້ມັກເລີຍເນາະ ຫຼືວ່າຊິເອົາຕາມສູດຂອງເຮົາກະແລ້ວແຕ່ເນາະ. ຕົວນີ້ເຮົາກໍມັກ. ມັນຈະອູ້ໆເກີນໄປເນາະ. ເຮົາກໍເລືອກເລື່ອງ ເລືອກຫຼິ້ນໄປເລີຍເນາະ. ໂອ້ ຕົວນີ້ໂອເຄ. ຕົວນີ້ຈະຢູ່ໃນລັອກທີ່ ສົມມຸດວ່າຕົງນີ້ຊິເປັນ 12 ໂມງເນາະ ຄັນຊື່ໆເນາະ. ຕົວນີ້ 12 ໂມງ ມາເປັນປະມານ 1 ໂມງເນາະ. ເນາະ ມີສອງຢ່າງແລ້ວເນາະທີ່ເຮົາເປີດເນາະ. ອັນທີໜຶ່ງກໍຄືຣີເວີບ, ອັນທີສອງກໍຄື IR ເນາະ. IR ຫຼືວ່າເວົ້າງ່າຍຄືເລືອກແອມເນາະ. ບາດນີ້ແລ້ວເນາະ ແລ້ວກໍມີແຕ່ຄວາມດັງເນາະ, ເຮົາກໍເລືອກເອົາເນາະ ຄວາມດັງທີ່ວ່າເຮົາມັກສ່ຳໃດ. ຄືສ່ຳນີ້ຖືວ່າໂອເຄແລ້ວເນາະ, ຄວາມດັງນີ້ບໍ່ຖ້າໄດ້ປັບຫຍັງແລ້ວເນາະ. ໂອເຄເນາະ, ຈົບໄປເນາະ. ຕົວນີ້ເປັນການປັບສຽງຄລີນທີໜຶ່ງເນາະ. ເຮົາກໍກົດ ບາດນີ້ເຮົາເຊບ ບາດນີ້ກົດຄ້າງໄປໃສ່ຕົວນີ້ເລີຍ, ເຮົາຈະເຊບໃສ່ນີ້ເນາະ. ໂອເຄເນາະ, ກໍຖືວ່າໂອເຄເນາະ. ສຽງທີໜຶ່ງນີ້ເຮົາໄດ້ສຽງນີ້ແລ້ວ, ແລ້ວສຽງທີສອງນີ້ເຮົາຊິເອົາສຽງຄລີນທີ່ມັນມີໂຊໂລເນາະ ຫຼືວ່າສຽງຄລີນທີ່ວ່າມັນມີດີເລນຳເນາະ. ເຮົາບໍ່ຟ້າວອອກໄປໃສເນາະ, ເຮົາກໍໃຫ້ມັນກະພິບຢູ່ຊີ້ເລີຍ. ເຮົາກໍມາເລືອກເປີດດີເລປຶບເນາະ, ມັນຈະມີດີເລຕາມຫຼັງ ເຫັນບໍ່ເນາະ. ເຮົາຈະເລືອກມາປະມານນີ້. ຕົວນີ້ນີ້ເຮົາລອງເລືອກມາເປັນໂຕ ຄັນວ່າເປັນໂມງເນາະ, ຕົວນີ້ 6 ໂມງເນາະ, ເລືອກມາເປັນ 7 ໂມງ ຫຼືວ່າ 7 ໂມງຫຍັງປະມານນີ້. ມັນຈະເປັນຄວາມດັງຂອງດີເລເນາະ ຕົວນີ້ນະ, ເອົາຂຶ້ນປະມານ 7 ໂມງເນາະ. ມັນຈະມີສຽງຕາມຢູ່ເນາະ. ແລ້ວໂຕນີ້ເຮົາຈະເລືອກລົງມາໜ້ອຍໜຶ່ງເນາະ, ເລືອກລົງມາປະມານ 11 ໂມງ. ເຮົາເລືອກເອົາລົງມາ ລົງທາງນີ້ເນາະ, ລົງຕ່ຳເທົ່າໃດມັນແຮ່ງຕາມຫຼັງໄວ ເຫັນບໍ່? ແຕ່ວ່າເຮົາຈະເລືອກຢູ່ປະມານ 11 ໂມງເນາະ. ເນຍ ຖືວ່າໂອເຄແລ້ວເນາະ, ເຮົາໄດ້ສຽງ ຖືວ່າໂອເຄແລ້ວເນາະ, ເຮົາຈະໄດ້ສຽງໂຊໂລແລ້ວ ຕົວນີ້ ສຽງໂຊໂລທີ່ເປັນສຽງຄລີນເນາະ. ເຮົາກໍເຊບມາໃສ່ຕົວນີ້ເລີຍເນາະ, ສອນງ່າຍໆເລີຍເນາະ ຂັ້ນພື້ນຖານ. ແລ້ວຫຼັງຈາກນີ້ ເຮົາຢາກຈະໄດ້ສຽງຄໍຣັສຊ່ຳໆ ມ່ວນໆເນາະ, ເຮົາກໍທຳການເປີດຕົວນີ້ເລີຍເນາະ, ກົດຕົວນີ້ ປຶກ ຍັງເນາະ, ຍັງບໍ່ທັນໄດ້ເລືອກ. ເຮົາເລືອກຢູ່ປະມານ ເຮົາເປີດໄວ້ປະມານ 9 ໂມງໝົດເນາະ ທັງສອງອັນນີ້. ຟັງເອົາເນາະວ່າເຮົາມັກສ່ຳໃດ. ລອງເລືອກສະປີດເອົາປະມານກາງໆເບິ່ງ ເອົາປະມານ 12 ໂມງ. ເນາະ ກໍຊິປະມານນີ້. ຕົວນີ້ເປີດຂຶ້ນອີກປະມານ ເປີດຂຶ້ນໄປຢ່າໃຫ້ມັນດັບເດີ ເປີດຂຶ້ນໄປປະມານ 9 ໂມງປາຍເນາະ ເກືອບສຸດ ປະມານນີ້. ມັນຈະມີຢູ່ສາມເອຟເຟັກເດີ ຕົວນີ້ເປັນ ອັນນີ້ເຂົາເອີ້ນວ່າເປັນໂມດູເລຊັນເນາະ ຕົວນີ້. ມັນຈະມີສາມແບບ ກໍຄືອັນທີໜຶ່ງກໍເປັນຄໍຣັສເນາະ ຕົວນີ້ເຮົາເປີດມາເປັນຄໍຣັສແລ້ວນີ້ນະ. ຄັນເຮົາໝູນໄປອີກ ຄັນມັນດັບແລ້ວມັນເປີດໃໝ່ ສະແດງວ່າມັນຊິເປັນອີກເອຟເຟັກໜຶ່ງເນາະ. ຕົວນີ້ຢູ່ປະມານ 10 ໂມງແລ້ວນີ້ ມັນຈະເປັນເຟດເຊີ ມັນຈະເປັນສຽງພິນແລ້ວເນາະ ຕົວນີ້. ໃຫ້ເຮົາໝູນກັບຄືນເນາະ ໃຫ້ມັນ ນີ້ ມັນກະພິບກັບຄືນມາເນາະ ປະມານນີ້. ມັນຈະເປັນສຽງຄໍຣັສ ສຽງຄລີນເນາະ ຕົວນີ້. ແຕ່ວ່າຕົວນີ້ສຽງດີເລມັນຈະດັງແຮງເນາະ ເຮົາກໍເອົາດີເລລົງອີກ ຕົວນີ້ດີເລເນາະ ລົງອີກໜ້ອຍໜຶ່ງ ເນາະ. ແລ້ວບາດນີ້ເຮົາກໍມາທຳການແຕ່ງສຽງຕໍ່ໄປເນາະ. ຕົວນີ້ຈະເປັນຕະກູນສຽງຄລີນລ້ວນໆເລີຍເນາະ. ຕົວຕໍ່ໄປນີ້ຄືເປັນສຽງພິນເດີ ສຽງພິນເນາະ. ທຳອິດເນາະ ເຮົາກໍມາໝູນນີ້ກ່ອນເລີຍເນາະ ເຮົາມາໝູນຕົວນີ້ເນາະ ໃຫ້ມັນອັນນ່າ ໃຫ້ມັນມາເປັນເຟດເຊີນະ ນີ້ເຫັນບໍ່? ຈະເປີດຢູ່ປະມານ 9 ໂມງ 10 ເປີດຢູ່ປະມານ 11 ໂມງເນາະ ນີ້ເນາະ ໃຫ້ມັນຕາມເຂັມໂມງເລີຍເນາະ ປະມານ 11 ໂມງ. ແລ້ວຕົວນີ້ເຮົາເປີດຢູ່ປະມານເຄິ່ງກາງເນາະ ລອງເບິ່ງ ເຮົາມາຟັງເບິ່ງບາດນີ້ ນີ້ມັນຈະແກວ່ງເນາະ ຕົວນີ້ເປັນຕົວແກວ່ງເນາະ. ເຮົາເອົາຕົວນີ້ລົງ ເອົາລົງປະມານ 8 ໂມງເນາະ ແລ້ວຕົວນີ້ເຮົາເປີດໄວ້ປະມານ 1 ໂມງ ເປີດໄວ້ 1 ໂມງເດີ ຢ່າໃຫ້ມັນກະພິບເດີ. ເຮົາເປີດມາ 11 ໂມງ 12 ໂມງເນາະ ນີ້ເນາະ ແລ້ວກໍໝູນມາອີກ ໃຫ້ມັນໄດ້ປະມານ 1 ໂມງ ໂອເຄເນາະ. ນີ້ເຮົາຈະໄດ້ສຽງພິນຊ່ຳໆເນາະ ລອງຟັງເບິ່ງ. ນີ້ ແລ້ວມີແຕ່ວ່າ ຕົວນີ້ນີ້ແລ້ວແຕ່ຜູ້ມັກເນາະ ບາງຄົນມັກສຽງດີເລແຮງໆເນາະ ເຮົາກໍເປີດດີເລຂຶ້ນອີກ ເປີດໄວ້ປະມານ ຕົວນີ້ 6 ໂມງ 7 ໂມງ ປະມານ 7 ໂມງເຄິ່ງເນາະ ນີ້ເຫັນບໍ່? ເນາະ ມັນບໍ່ມີປິກດີດເນາະ ມີແຕ່ເອົາມືດີດ ມັນກໍບໍ່ຢາກຄັກປານໃດ. ໂອເຄເນາະ ເຮົາໄດ້ສຽງທີ່ຕ້ອງການແລ້ວ ຄັນເຮັດຕາມເປະໆແລ້ວຊິໄດ້ແບບນີ້ເດີ. ເຮົາກໍກົດເຊບໃສ່ຕົວນີ້ເລີຍເນາະ ກົດຄ້າງ ໂອເຄເນາະ. ໃຫ້ບາດນີ້ເຮົາອອກເນາະ ເຮົາກົດອອກ ນີ້ມັນຈະມາຄຳວ່າ P ເນາະ. ອັນນີ້ແມ່ນແບັງທີ 8 ເມື່ອກີ້ນີ້ເຮົາໄດ້ຕັ້ງໄວ້ເນາະ ສຽງທີໜຶ່ງ ລອງຟັງເບິ່ງເນາະ ສຽງທີໜຶ່ງເດີ ນີ້ເດີ. ເປັນສຽງຄລີນ ເນາະ. ຕົວທີສອງເປັນຄລີນໂຊໂລເນາະ. ຕົວທີສາມ ສຽງຄໍຣັສ. ຕົວທີສີ່ ສຽງພິນ. ເນາະ ຖືວ່າແລ້ວໄປເນາະ ຕະກູນສຽງຄລີນໄດ້ນີ້ເດີ. ບາດນີ້ ພຣີເຊັດຕໍ່ໄປເນາະ ພຣີເຊັດທີເກົ້າເນາະ ຈະມາຕັ້ງສຽງ ພວກສຽງແຕກແລ້ວໄດ໋ບາດນີ້ເນາະ. ມາ ເຂົ້າມາຫາສຽງແຕກເລີຍເນາະ ເຂົ້າມາ ຫຍັບເຂົ້າມາ ຜູ້ໃດຟັງຢູ່ໄກໆກໍມາຟັງໃກ້ໆເນາະ. ກະສັງເກດເນາະ ເຮົາມາເລືອກພຣີເຊັດທີເກົ້າປຶບເນາະ ເຮົາກໍກົດຕົວນີ້ສອງອັນ ມັນຈະມີຄຳວ່າ L ໃນໝາຍເຖິງວ່າເປັນໂໝດທີ່ວ່າຕັ້ງຄ່າໄດ້ເນາະ. ອັນທຳອິດເຮົາຕ້ອງເປີດນີ້ກໍຄືຕົວນີ້ ແລະ ອັນທີສອງທີ່ເຮົາຕ້ອງເປີດຕ້ອງແມ່ນຕົວນີ້. ຕົວນີ້ນີ້ເຮົາໝຸນມາໄວ້ແລກໆເລີຍເນາະ, ໝຸນມາໄວ້ປະມານເລກ 7 ເນາະ, ເອົາໝຸນມາພີ້ຈົນໂຄ້ງເນາະ. ແລ້ວເຮົາມາໝຸນປັບພວກນີ້ໃຫ້ມັນກາງໆໝົດເລີຍເນາະ, ມັນຊີ້ໄປໃສກໍໝຸນມາປັບໃຫ້ມັນ 12 ເບິດເລີຍເນາະ ພວກນີ້ເນາະ. ແລ້ວຫຼັງຈາກນັ້ນ ຕົວນີ້ເນາະ ມາເບິ່ງຕົວນີ້, ຕົວນີ້ເປີດໄວ້ນີ້ແຫຼະ ຕົວນີ້ນະ. ມາເບິ່ງຕົວນີ້ບາດນີ້, ຕົວນີ້ເປັນ IR. ເນາະ ກໍຖືວ່າຕົວນີ້ນີ້ເຮົາໄດ້ເປີດໄວ້ນີ້ມີສາມຢ່າງ. ອັນໜຶ່ງ ແຄບຊິມ ຫຼືວ່າ IR ຫຼືວ່າເລືອກແອມຊະ ຈຳລອງແອມເນາະ. ແລະ ອັນທີສອງກໍຄືຣີເວີບ, ຣີເວີບເປັນເອຟເຟັກຣີເວີບທີ່ວ່າສຽງກ້ອງເນາະ. ແລະ ອັນທີສາມຄືເປີດແອມ, ຕົວນີ້ເປັນແອມທີ່ວ່າຢູ່ໃນເອຟເຟັກເລີຍເນາະ. ເຮົາສາມາດເລືອກວ່າເຮົາຊິເອົາແອມແຕກແບບໃດຫັ້ນນະ ເນາະ ຖືວ່າໂອເຄເນາະ. ຕົວທີໜຶ່ງເນາະນີ້ເນາະ, ຕົວທີສອງ ໝຸນໄປເບິ່ງ, ຕົວນີ້ສຽງບໍ່ອອກປານໃດ. ຕົວນີ້ ນີ້ເລີ່ມຫຍັບມາຫາສຽງອັນໂອໄດ້ແລ້ວ. ອັນນີ້ເກນເນາະ, ເປີດຕົວນີ້ບາດນີ້. ໂອ້ ຕົວນີ້ໂອເຄໄດ໋ ຕົວນີ້ໂອເຄໄດ໋ ຕົວນີ້. ມີແຕ່ເຮົາໄດ້ຈັ່ງຊີ້ເນາະ, ທຳອິດເນາະ ເຮົາເປີດໄວ້ກາງໆເບິດເນາະ, ເປີດໄວ້ 12 ໂມງເບິດ. ມີແຕ່ຕົວນີ້ນີ້ເປີດໄວ້ປະມານ 1 ໂມງເຄິ່ງນີ້ນະເນາະ. ແລ້ວຕົວນີ້ນີ້ເປີດໄວ້ປະມານ 11 ໂມງເນາະ. ສຳຄັນເດ້ເນາະ ສອງໂຕນີ້ເນາະ ເພາະວ່າມັນຈະເຮັດໃຫ້ສຽງດີ. ແລະ ຫຼັງຈາກນີ້ສຽງມັນດັງແຮງໂພດແມ່ນບໍ່? ເຮົາຢາກໃຫ້ມັນບາລານກັນ ເຮົາເອົາຕົວນີ້ລົງເນາະ. ຄືບາງຄົນສອບຖາມວ່າ ເປັນຫຍັງຄືເອຟເຟັກມັນດັງແຮງໂພດ ຢາກເອົາລົງຢູ່ບ່ອນໃດນີ້ເນາະ. ເວລາຈະເອົາລົງ ເຮົາຕ້ອງມາກົດຕັ້ງຄ່າຈັ່ງຊີ້ເນາະ, ເຮົາກໍເອົາຕົວນີ້ລົງເນາະ. ນີ້ເອົາຕົວນີ້ລົງເນາະ, ຕົວນີ້ສ່ຳນີ້ໂອເຄນີ້. ໂອເຄນີ້ ຂ້າພະເຈົ້າມັກເລີຍນີ້ ສ່ຳນີ້. ມາ ເຮົາເຊບເລີຍເນາະ, ເຊບໃສ່ຕົວນີ້ເລີຍນີ້ ປຶບ ໄດ້ແລ້ວສຽງທີໜຶ່ງ. ບາດນີ້ສຽງທີສອງມັນຈະເປັນໂອເວີໄດທີ່ມີສຽງດີເລເນາະ, ຂ້າພະເຈົ້າມັກແບບນີ້. ນະ ເຫັນບໍ່? ແຕ່ຕົວນີ້ສຳຄັນ, ເຮົາສາມາດເອົາສຽງຂຶ້ນອີກໄດ້. ເຮົາຢາກໃຫ້ສຽງໂຊໂລມັນດັງແຮງຂຶ້ນ, ເຮົາກໍເພີ່ມຕົວນີ້ຂຶ້ນໜ້ອຍໜຶ່ງ, ຍັດໜ້ອຍໜຶ່ງເນາະ, ແລ້ວກໍເຊບເລີຍເນາະ, ເອົາມາໄວ້ເປັນສຽງທີສອງ, ເຊບໃສ່ນີ້. ຫຼັກການແບບດຽວກັນເລີຍ ວິທີການເຊບກັບຕົວແບັງເມື່ອກີ້ເນາະ. ແລ້ວບາດນີ້ຕໍ່ມາເຮົາຊິເອົາເປັນສຽງແຕກບາດນີ້, ຕົວນີ້ຊິເອົາເປັນແຕກພາວເວີຄອດ, ຕົວນີ້ຊິເອົາເປັນສຽງແຕກໂຊໂລເນາະ. ມາ ເຮົາມາເປີດຕົວນີ້ເລີຍເນາະ, ມາ ຂ້າມມາພີ້ເລີຍນະ, ເປີດ ຕົວນີ້ຍັງບໍ່ຜ່ານ. ຕົວນີ້ຍັງບໍ່ຜ່ານ. ແລ້ວແຕ່ຜູ້ມັກເນາະ, ແຕ່ວ່າຂ້າພະເຈົ້າ ໂອ້ ຂ້າພະເຈົ້າມັກຕົວນີ້. ໂອເຄໄດ໋ເນາະ. ມີແຕ່ຈັ່ງຊີ້ເນາະ, ຫຼັງຈາກເຮົາເລືອກໄດ້ຕົວນີ້ເນາະ, ຄັນເຮັດຕາມຂ້າພະເຈົ້າເປະໆເລີຍເນາະ, ຕົວນີ້ເຮົາມາເປີດຢູ່ປະມານ 3 ໂມງເນາະ, ຕົວນີ້ເຮົາໝູນມາປະມານ 3 ໂມງເດີ. ແລ້ວຕົວນີ້ເນາະ ເຮົາເປີດຂຶ້ນໜ້ອຍໜຶ່ງເນາະ, ເປີດຂຶ້ນປະມານ 9 ໂມງເນາະ. ຕົວນີ້ມັນເປັນນອຍເກດ ມັນຕັດສຽງລົບກວນເນາະ, ຕັດສຽງແບບເວລາເຮົາເປີດສຽງແຕກແລ້ວມັນຈະມີສຽງຈີ່ຍດໆເນາະ, ເຮົາເປີດຕົວນີ້ຊ່ວຍເນາະ. ລະບົບມັນມີໃຫ້ພ້ອມເລີຍ. ສຽງມັນຈະບວມໆໜ້ອຍໜຶ່ງເນາະ, ຄັນເຮັດຕາມເປະໆນີ້ນະ, ຫຼັງຈາກນີ້ນີ້ເນາະ ເຮັດຕາມເປະໆເລີຍເດີ. ເອົາເບສນີ້ເນາະ BASS ນີ້ນະ ເອົາລົງໜ້ອຍໜຶ່ງ, ເອົາລົງປະມານ ເຫຼືອປະມານ 10 ໂມງ 11 ໂມງ. ເອົາສຽງກາງລົງໜ້ອຍໜຶ່ງອີກ ແລ້ວເອົາສຽງແຫຼມຂຶ້ນເນາະ. ເອົາແນວລະໜ້ອຍເດີ, ເອົາຕົວນີ້ລົງໜ້ອຍ ເອົາຕົວນີ້ຂຶ້ນໜ້ອຍ ປະມານນີ້. ໄດ້ລະ. ບາດນີ້ກ່ອນເຮົາຊິເຊບ ບາດນີ້ ເມື່ອກີ້ນີ້ເຮົາມີຂໍ້ມູນຕົວເກົ່າຢູ່ ເຮົາກໍກົດຕົວນີ້ອອກກ່ອນເນາະ ມັນຈະຕັດດີເລອອກ ມັນຈະມີແຕ່ຣີເວີບ ເຮົາເຊບໃສ່ນີ້ເລີຍເນາະ. ເພາະວ່າເຮົາຈະເອົາສຽງພາວເວີຄອດເນາະ ເຮົາຈະບໍ່ເອົາສຽງອັນນັ້ນ ເຮົາເອົາພາວເວີຄອດມາຕົວນີ້. ຄັນສົມມຸດວ່າສຽງມັນດັງແຮງອີກ ເຮົາເອົາຕົວນີ້ລົງ ເອົາຕົວນີ້ລົງອີກໜ້ອຍໜຶ່ງ ເພາະວ່າພາວເວີຄອດສຽງມັນຈະເບົາເນາະ. ໂອເຄ ເຊບໃໝ່ເນາະ ເຊບອີກ ປຶບ ແລ້ວຕໍ່ມາບາດນີ້ເຮົາຢາກໃຫ້ມີດີເລ ບາດນີ້ເຮົາກໍເປີດດີເລ ປຶບ ແລ້ວກໍເອົາສຽງດັງຂຶ້ນອີກໜ້ອຍໜຶ່ງ ບ່ອນເກົ່າເລີຍ. ເຮົາພຽງແຕ່ວ່າຢາກໃຫ້ມັນດັງຂຶ້ນເວລາໂຊໂລມັນບູດຂຶ້ນເດ້ເນາະ ກົດນີ້ຄ້າງເນາະ ແລ້ວເພື່ອເຊບ ປຶບ ແລ້ວເນາະ ວິທີການຕັ້ງສຽງ ມາຟັງບາດນີ້ ກົດອອກເນາະ ກົດອອກຈາກໂໝດຕັ້ງຄ່າ. ພາວເວີຄອດ ຕົວນີ້ເປັນອັນແຕກໂຊໂລ ແຕກໜ້ອຍໂຊໂລ. ສຽງຕໍ່ມາ ຕົວນີ້ຈະເປັນສຽງພາວເວີຄອດ. ຕົວນີ້ເປັນແຕກໂຊໂລແລ້ວບັດນີ້. ໂອເຄບໍ່? ໂອເຄບໍ່? ຜ່ານບໍ່? ລຽບຮ້ອຍເນາະ. ກໍຖືວ່າເຮົາສາທິດຢູ່ສອງສຽງ ສອງແບັງເນາະ ແບັງ 8 ກັບແບັງ 9 ເນາະ. ບາດນີ້ຊິມາສາທິດຕົວນີ້ອີກ ບາດນີ້ ຕົວນີ້ມັນພິເສດຈັ່ງໃດເນາະ ເຮົາເປີດເນາະ ປຶບ ເປີດລຽບຮ້ອຍແລ້ວເນາະ ມັນສູນ ເຫັນບໍ່? ບາດນີ້ວິທີການໃຊ້ງານ ມາກົດໂລດເນາະ ນີ້ ກົດ A ປຶບ ສັງເກດໜ້າຈໍຕົວນີ້ ສັງເກດຕົວນີ້ມັນ ເອົ້າ ເປັນຫຍັງມັນຄືດັບ? ເປີດອີກ ເອົ້າ ກົດອີກ ເອົ້າ ຄືດັບ? ເອົາ ກົດນີ້ເບິ່ງບາດນີ້ ເອົ້າ ຕົວນີ້ກໍດັບ ກົດນີ້ອີກບາດນີ້ ເອົ້າ ຕົວນີ້ພັດເປີດ ເອົາ ກົດອີກ ເອົ້າ ອັນນີ້ພັດດັບ ກົດນີ້ບາດນີ້ ເອົ້າ ອັນນີ້ພັດດັບ. ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວຕິເນາະ? ບາດນີ້ຊິອະທິບາຍໃຫ້ຟັງບາດນີ້. ເມື່ອກີ້ນີ້ເຮົາແຕ່ງສຽງໄວ້ລຽບຮ້ອຍເນາະ ເຮົາແຕ່ງສຽງໄວ້ເບິດເນາະ. ດຽວເປີດໄວ້ໃຫ້ມັນກ່ອນ. ເຮົາແຕ່ງສຽງໄວ້ເບິດເນາະ ວ່າແຕ່ລະສຽງນີ້ເຮົາເປີດຫຍັງແດ່ເນາະ ເນາະ. ຄືຕົວນີ້ນີ້ ມັນຂຶ້ນຕົວນີ້ສະແດງວ່າເຮົາເປີດຣີເວີບ ຕົວນີ້ມັນບໍ່ຂຶ້ນສະແດງວ່າດີເລເຮົາບໍ່ເປີດເນາະ. ຕົວນີ້ກໍບໍ່ຂຶ້ນສະແດງວ່າຕົວນີ້ເຮົາກໍບໍ່ໄດ້ເປີດເນາະ. ແລ້ວຕົວນີ້ມັນມາຊ່ວຍຫຍັງ? ມາຊ່ວຍກໍເພື່ອວ່າສຽງທີ່ວ່າເຮົາຕັ້ງຄ່າໄວ້ຫັ້ນນະ ສຽງເຮົາຕັ້ງຄ່າໄວ້ນະ ເຮົາສາມາດໃຊ້ຕົວນີ້ເພີ່ມໃນການກົດເປີດກົດປິດໄດ້ແບບອິດສະຫຼະ ກໍຄືສີ່ປຸ່ມນີ້. ເຮົາບໍ່ຈຳເປັນຕ້ອງໄດ້ໄປກົດຈຶ່ກ ແລ້ວກໍຈຶ່ງມາກົດອີກຫັ້ນນະເນາະ. ຫວັງວ່າຈະເຂົ້າໃຈເນາະ. ແລ້ວກໍຄວາມສາມາດມັນກໍມີຫຼາກຫຼາຍກວ່ານີ້ເນາະ ຂ້າພະເຈົ້າກໍບໍ່ທັນຮູ້ຂໍ້ມູນເລິກເຊິ່ງເນາະ ເພາະວ່າມັນສາມາດກົດໄດ້ຫຼາຍໆປຸ່ມນະ ເພາະວ່າ ໜຶ່ງ ສອງ ສາມ ສີ່ ຄັນໄດ້ຕົວນີ້ມາເສີມກໍຈະເປັນ ຫ້າ ຫົກ ເຈັດ ແປດ ປະມານນີ້ຫັ້ນນະເນາະ. ໂອເຄເນາະ ກໍຄືວ່າຕົວນີ້ມັນກໍຊ່ວຍໃນການໃຊ້ງານແບບງ່າຍຂຶ້ນກວ່າເກົ່າເນາະ. ເນາະ ມັນບໍ່ໄດ້ມີສາຍຕໍ່ຫຍັງເນາະ ມັນເປັນລຸ້ນທີ່ວ່າສາກແບັດເດ້ເນາະ ສາກແບັດຄືກັນກັບຕົວນີ້ເລີຍ ບໍ່ໄດ້ມີສາຍຫຍັງຕໍ່ເລີຍ ມີແຕ່ພຽງແຕ່ວ່າເຮົາເປີດຂຶ້ນມາແລ້ວມັນກໍລິງໃສ່ກັນເລີຍເນາະ. ຕົວນີ້ສະເພາະເດ້ ຢາກໄດ້ຄໍຣັສມາໃສ່ ເປີດ ປິດ ເປີດດີເລ ຈັດໄປເນາະ ຈັດໄປເນາະ. ຊື້ບໍ່? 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 ຊື້ເດີເນາະ ຊື້ເດີເນາະ ຂາຍບໍ່ແພງເນາະ. ແຕ່ງສຽງໃຫ້ຄົບລຽບຮ້ອຍເນາະ ເອົາໄປໃຊ້ງານຕົວຈິງນີ້ ຍົກໂປ້ໂລດເນາະ. ມີກ່ອງຄູ່ມື ບໍ່ມີຄູ່ມືເດ້ ມີກ່ອງໃຫ້ເນາະ ງາມໆເລີຍເນາະ. ກ່ອງກໍຍັງໃໝ່ຢູ່ເນາະ ໂຕເຄື່ອງກໍຍັງໃໝ່ 99% ເນາະ ທັງສອງຢ່າງເລີຍເນາະ ມີກ່ອງຄົບເລີຍເນາະ. ນີ້ ເວລາເຮົາສາກກະສາກບໍ່ດົນດອກ ສາກປະມານ 2 ຊົ່ວໂມງ 3 ຊົ່ວໂມງກໍໂອເຄແຫຼະເນາະ. ຫຼິ້ນໄດ້ເລີຍເນາະ ຫຼິ້ນໄດ້ຍາວໆເນາະ ລະດັບ 3 ຊົ່ວໂມງ 4 ຊົ່ວໂມງນີ້ ໂອ້ຍ ສະບາຍ. ໂອເຄເນາະ ຂອບໃຈທີ່ຮັບຊົມເນາະ. ຄັນເປັນປະໂຫຍດກະຮັບຟັງ ອັນໃດບໍ່ເປັນປະໂຫຍດກະເອົາຖິ້ມເດີເນາະ. ຂໍໂທດຂໍອະໄພຄັນຜິດພາດປະການໃດເນາະ. ທີ່ວ່າຄັນແມ່ນໃຜຢາກເສີມເຕີມເນາະ ຢາກເສີມເຕີມວ່າຕ້ອງມີຕົວໃດທີ່ວ່າຢາກຈະອັນນັ້ນກະຄອມເມັນບອກກັນໄດ້ເນາະ. ໂອເຄເນາະ ຄອມເມັນບອກກັນໄດ້ເດີ ຢາກເສີມ ຢາກເພີ່ມເຕີມຕົວໃດ ກໍສາມາດແນະນຳໄດ້ເນາະ. ເນາະ ປະມານນີ້ເດີ.